ສະບາຍດີພີ່ນ້ອງ ຕອນນີ້ບ່າວຮ້ອຍກໍຊິລາຍງານອາກາດສົດເນາະ. ຕອນນີ້ມາຮອດນີ້ຖືວ່າລົດໃຫຍ່ກໍກັບຄືນເບິດພີ່ນ້ອງເອີຍ ນ້ຳຖ້ວມເນາະ. ບ່າວຮ້ອຍຊິໄປໄດ້ຫຼືບໍ່ເດີ ມາຮອດນີ້ສະພາບອາກາດຝົນຕົກກໍເປັນເຈັດແປດມື້ລຽນຊ້ອນແລ້ວເນາະ. ຕອນນີ້ລົດໃຫຍ່ກໍຖືວ່າຈອດລໍກັບກໍສີ່ຫ້າຄັນແລ້ວຕອນນີ້ເນາະ. ສະພາບອາກາດຕອນນີ້ບ່າວຮ້ອຍລາຍງານສົດເດີ ຢູ່ເມືອງນອງເນາະ ພີ່ນ້ອງເນາະ ເມືອງນອງ ຊິອອກໄປໃສ່ອັນບ້ານນັ້ນ ບ້ານດົງ ອອກໄປໃສ່ບ້ານດົງ ໄປໄດ້ບໍ່? ໄປບໍ່ໄດ້ ໄປບໍ່ໄດ້ ບໍ່ກ້າໄປ ບໍ່ກ້າຄືກັນລະນີ້ນະ. ສະພາບອາກາດເນາະ ພີ່ນ້ອງເນາະ ບ່າວຮ້ອຍລາຍງານສົດ ເພາະວ່ານ້ຳຖ້ວມຫຼາຍ. ຕອນນີ້ກໍມີເຮືອ ມີບັກລົດໃຫຍ່ ເພິ່ນກໍ ອ້າຍເພິ່ນກໍບໍ່ກ້າໄປ ເພາະສະຫວັນນະເຂດຢຸດເນາະ. ຝົນຕົກກໍເປັນເວລາເຈັດແປດວັນແລ້ວພີ່ນ້ອງເອີຍ. ມາເບິ່ງນຳກັນວ່າຊິໄປໄດ້ຫຼືບໍ່. ຕອນນີ້ບ່າວຮ້ອຍຊິໄປຖາມພວກຂັບເຮືອເນາະ ອ້າຍນ້ອງທີ່ລາວຂັບເຮືອ ຖືວ່ານ້ຳຖ້ວມ ລົດໃຫຍ່ກໍບໍ່ກ້າໄປນີ້ພີ່ນ້ອງເອີຍ. ຕາຍແທ້ເປັນແບບນີ້. ສະບາຍດີ ສະບາຍດີ ເປັນຈັ່ງໃດອ້າຍນ້ອງເຮົາ ໄປໄດ້ຢູ່ບໍ່ນີ້? ລົດໃຫຍ່ໄປໄດ້ຢູ່ບໍ່? ລົດຈັກກໍບໍ່ໄດ້ ລົດໃຫຍ່ກໍໄປບໍ່ໄດ້. ມັນຂຶ້ນແຕ່ດົນແລ້ວ ຈັກມື້ແລ້ວນີ້? ຂຶ້ນມື້ຄືນນີ້ຫວາ? ມື້ເຊົ້ານີ້ເນາະ. ອ້າຍເພິ່ນວ່າ ໂຕນີ້ເພິ່ນກໍຮັບຈ້າງເນາະ ຂົນລົດຈັກ ຂົນຫຍັງ ລົດໃຫຍ່ກໍໄປບໍ່ໄດ້ ຂຶ້ນມື້ເຊົ້ານີ້ຂຶ້ນແຮງ. ຈາກນີ້ໄປຫາບ້ານດົງຈັກຫຼັກນີ້? ແມ່ນ ຫຼັກໜຶ່ງ ຫຼັກໜຶ່ງເນາະ. ດົງໃຫຍ່ບໍ່? ດົງ ທາງໃຫຍ່ບໍ່? ດົງນ້ອຍດົງໃຫຍ່ ຫຼັກໜຶ່ງເນາະ. ແຕ່ວ່າຕອນນີ້ໄປບໍ່ໄດ້ເນາະ ໄປບໍ່ໄດ້ແລ້ວ ໄປຂີ່ເຮືອໄປເດ້. ອ້າຍນ້ອງເອີຍ ໜາວລະ. ຕອນນີ້ຖືວ່າຫົນທາງນີ້ເປັນເຮືອ ເປັນຫ້ວຍເປັນຮ່ອງແລ້ວຕອນນີ້. ຖືວ່າຈາກນີ້ໄປກໍອອກມາແຕ່ເມືອງນອງກໍຫຼັກ ໄພພິບັດນ້ຳຖ້ວມນີ້ ຫຼັກໜຶ່ງເນາະພີ່ນ້ອງ. ແຕ່ວ່ານ້ຳຖ້ວມທາງແລ້ວ ຕອນນີ້ເພິ່ນກໍ ອ້າຍນ້ອງເພິ່ນກໍມີເຮືອເນາະ ເຮືອມາຮັບສົ່ງຂົນຂ້າມໄປບໍ່ໄດ້ແລ້ວເພິ່ນວ່າ. ສົ່ງເຮືອ ສົ່ງເຮືອ. ອັນນີ້ບໍ່ແມ່ນຫ້ວຍບໍ່ແມ່ນຮ່ອງເດ້ພີ່ນ້ອງ ເປັນກາງຖະໜົນຫົນທາງເນາະ ຈາກເມືອງນອງອອກມາ ຈາກນີ້ໄປບ້ານດົງປະມານຫຼັກໜຶ່ງເນາະ. ແຕ່ວ່ານ້ຳຖ້ວມເປັນໜອງ ເປັນທະເລແລ້ວເນາະພີ່ນ້ອງ ເປັນທະເລແລ້ວຕອນນີ້ ຖືວ່າຖ້ວມເບິດ ປ່າມັນຕົ້ນ ປ່າກ້ວຍເນາະ ເຮືອນຊານປະຊາຊົນແຖວລຽບຂ້າງ ອ້ອມແອ້ມຫົນທາງຖືວ່າຖ້ວມ. ຕອນນີ້ກໍຖືວ່າເປັນເຮືອເນາະ ໂອ້ ໃຊ້ລຸ້ນຈັກໃຫຍ່ເລີຍຕອນນີ້. ແມ່ນລະ ຄັນມັນຕົກອີກເຈັດມື້ນີ້ກໍລຽບຮ້ອຍເລີຍແຫຼະນີ້. ມື້ອື່ນມື້ຮືນີ້ຈຳປາຍໄມ້ເນາະ. ຕົວນີ້ເປັນຫົນທາງເດີພີ່ນ້ອງເດີ ມັນບໍ່ແມ່ນອັນເປັນຫ້ວຍເປັນຮ່ອງເດ້ ເປັນຫົນທາງ. ເພິ່ນກຳລັງແກ່ລົດຈັກເນາະ ເຮືອມາແຕ່ຟາກນັ້ນ ມາແຕ່ບ້ານດົງມາພີ້. ແຕ່ວ່ານ້ຳກໍຖ້ວມຫຼາຍໜັກພໍສົມຄວນເນາະ ຝົນຕົກເຈັດມື້. ບ່າວຮ້ອຍກໍມາຂາຍຜ້າ ບໍ່ໄດ້ຂາຍດອກພີ່ນ້ອງເອີຍ ຝົນຕົກນ້ຳຖ້ວມ ສະພາບອາກາດກໍແບບນີ້ແຫຼະ ຄືພີ່ນ້ອງເຫັນ ລິນບໍ່ເຊົາເລີຍ. ເປັນຈັ່ງໃດອ້າຍ ຟາກນັ້ນເປັນຈັ່ງໃດ ກວ້າງບໍ່ນີ້ ຈາກນີ້ໄປປະມານຈັກກິໂລ? ປະມານຫຼັກປາຍ ຫຼັກປາຍເນາະ. ເລິກບໍ່ນ້ຳ? ໂອ້ ເລິກແຖວໂພນຫ້ວຍນັ້ນ. ໂອ້ ຢູ່ບໍ່ເຖິງເລີຍເນາະ 2 ວາພຸ້ນນະ ປາດຕິໂທ. ປະມານ 2 ແມັດກວ່າພຸ້ນນະ. ໂອ້ ຖ້ວມລົດເນາະ ຖືວ່າກະເບິ່ງແຕ່ສະພາບນີ້ແຫຼະ ອ້າຍນ້ອງເພິ່ນກະເອົາລົດຈັກຂ້າມມາ ກະໄດ້ຈ້າງເຮືອ ໃຫ້ນ້ອງເຮົາໄດ້ຫາມໄດ້ຍໍຊ່ອຍກັນ ແບບສະພາບແບບນີ້ເນາະ ກະລຳບາກພໍສົມຄວນເນາະ. ບັນຍາກາດກະຖືວ່າຝົນຕົກເຮັດໃຫ້ປະຊາຊົນກະທົບເນາະ ຜົນກະທົບໃຫ້ປະຊາຊົນບ້ານເມືອງເຮົາເນາະ ຖືວ່າເຂດເມືອງນອງຫາບ້ານດົງສະຫວັນ ຕອນນີ້ເປັນທະເລມະຫາສະໝຸດແລ້ວພີ່ນ້ອງເອີຍ ເພາະວ່າເປັນຍ້ອນຝົນຕົກບໍ່ເຊົາ ເປັນເວລາຕໍ່ກັນມາກໍເຈັດມື້ແລ້ວພີ່ນ້ອງເອີຍ. ສ່ຳຊິຂ້າມໄປບ້ານດົງກໍຊິໄດ້ຂີ່ເຮືອແລ້ວພີ່ນ້ອງເອີຍ. ນ້ຳຂຶ້ນ ຍື່ນມືບໍ່ເຖິງລະ ປາກຫ້ວຍສົ້ນທໍ່ ຖືວ່າຖ້ວມຫຼັງຄາເຮືອນປະຊາຊົນລະຕອນນີ້. ຄັນລິນແບບນີ້ກໍຊິ ປາຍກົກໄມ້ນີ້ກໍຊິບໍ່ເຫຼືອເນາະ ພີ່ນ້ອງເນາະ. ເບິ່ງສະພາບ ໂອ້ຍ ໜາວພີ່ນ້ອງເອີຍ ມືກໍສັ່ນຢອກໆ ບ່າວພອຍກໍຈັບກ້ອງກໍໄດ້. ບັນຍາກາດສົດ ໜາວບໍ່? ໜາວເນາະ ໃຫ້ບ່າວຄົນຫຼໍ່ ໜາວ. ເອົາ ມາລຸ້ນມາຊົມກັນນະພີ່ນ້ອງເນາະ ຊິໄປໄດ້ຫຼືໄປບໍ່ໄດ້ ເບິ່ງຄືຊິບໍ່ຄືລະຕອນນີ້. ຖ້ວມເຮືອນປະຊາຊົນພີ່ນ້ອງເອີຍ ຖ້ວມຮົ້ວຖ້ວມສວນເລີຍ ຖ້ວມເລີຍ ຄົນຢູ່ບໍ່ໄດ້ລະຕອນນີ້. ເປັນແຄມທາງເນາະພີ່ນ້ອງ. ເຊິ່ງຢູ່ບໍ່ໄດ້ ເຄື່ອນຍ້າຍ ເຄື່ອນຍ້າຍຂອງ ດີເນາະ ພີ່ນ້ອງເນາະ. ຕອນນີ້ບ່າວພອຍກໍມາເມືອງນອງ ອອກໄປເມືອງນອງ ມາເບິ່ງສະພາບນ້ຳຖ້ວມຫຼາຍ ພີ່ນ້ອງເອີຍ. ໂຄບັກກ້ວຍ ພີ່ນ້ອງເອີຍ ນ້ຳຖ້ວມເປັນທະເລໝອກເມືອງລາວແລ້ວ ພີ່ນ້ອງເອີຍ. ຕອນນີ້ຝົນກໍຖືວ່າບໍ່ທັນເຊົາຕົກເນາະ ພີ່ນ້ອງເນາະ ຕົກແຮງທີ່ສຸດ ຫຼັ່ງໄຫຼລົງມາ ນ້ຳຖ້ວມບ້ານຖ້ວມເຮືອນຂອງປະຊາຊົນ ມາຫຼາຍບ່ອນແລ້ວເນາະ. ນ້ຳຖ້ວມບ້ານຂອງປະຊາຊົນເນາະ. ຕອນນີ້ຝົນກໍຍັງຕົກແຮງຢູ່ພີ່ນ້ອງເອີຍ. ຕອນນີ້ບ່າວພອຍກໍຍັງຢູ່ເມືອງນອງ ປ່າກ້ວຍປ່າມັນຖືວ່າຮຽບຮ້ອຍພີ່ນ້ອງເອີຍ. ຖະໜົນຫົນທາງເລີຍວ່າຢາກລົ້ນແລ້ວເດ້ພີ່ນ້ອງ. ບ່າວພອຍກໍຍັງຢູ່ເມືອງນອງຫັ້ນແຫຼະ ຕອນນີ້ສະພາບອາກາດ ຖືວ່ານ້ຳຖ້ວມຫຼາຍບ່ອນຫຼາຍຈຸດ ບາງເທື່ອກໍຫົນທາງກໍນ້ຳໄຫຼພາດພາດຂ້າມເນາະ. ພີ່ນ້ອງ ສະບາຍດີພີ່ນ້ອງເນາະ. ຖືວ່ານ້ຳກໍຂຶ້ນແຮງພໍສົມຄວນເນາະພີ່ນ້ອງເນາະ. ຕອນນີ້ກໍພໍດີຈຸເນາະ ຈຸຂົວ ຂົວຫ້ວຍຈີນເນາະພີ່ນ້ອງ. ບັນຍາກາດສົດເນາະ ຕອນນີ້ບ່າວພອຍກໍຢູ່ທາງຊິເຂົ້າໄປເມືອງນອງພີ່ນ້ອງ. ຕອນນີ້ຖືວ່າຖ້ວມປ່າກ້ວຍຂອງປະຊາຊົນ ນຳບ້ານນຳເຮືອນ ຖືວ່າຖ້ວມຫຼາຍພໍສົມຄວນນະພີ່ນ້ອງເນາະ. ຂົວຫຍັງນີ້ນ້ອງ? ຂົວຫຍັງ? ຂົວນ້ຳຫຍັງນີ້? ຮະ? ຂົວຫ້ວຍແຈນຫວາ? ພາກັນໄປໃສ? ໄປເບິ່ງນ້ຳ. ນ້ຳຖ້ວມຫຼາຍຮອດໃສລະນີ້? ຈັກມື້ລະຖ້ວມນີ້? ສອງມື້ລະ. ເອົາ ເວົ້າໃໝ່ດູ ຂົວຫຍັງເກາະ? ຂົວຫຍັງ? ຂົວຫ້ວຍແຈນ. ຂົວຫ້ວຍແຈນເນາະ ທາງໄປເມືອງນອງແມ່ນບໍ່ນີ້? ແມ່ນ. ຖືວ່າຖ້ວມເນາະຕອນນີ້ເນາະ ຖືວ່າຖ້ວມມາສອງມື້ລະ ນ້ອງຊາຍເພິ່ນວ່າ. ຖືວ່າເປັນປ່າກ້ວຍເນາະ ປ່າກ້ວຍ ເຮືອນຂອງປະຊາຊົນກໍຖືວ່າຖ້ວມແລ້ວພີ່ນ້ອງເອີຍ. ຂົວຫ້ວຍແຈນວ່າຊັ້ນ ຖ້ວມໄປແລ້ວພີ່ນ້ອງເອີຍ. ວ່າຖ້ວມໄປ ວ່າເພິ່ນກໍຍົກຍ້າຍອອກເນາະພີ່ນ້ອງເນາະ. ຕອນນີ້ຖືວ່າຖ້ວມ ຖ້ວມຄັກຖ້ວມແນ່ພີ່ນ້ອງເອີຍ ບໍ່ເຫຼືອຫຍັງລະຕອນນີ້ ຈຳພື້ນເຮືອນລະ ເປັນທະເລລະພີ່ນ້ອງເອີຍ. ຖືວ່າຖ້ວມຄັກຖ້ວມແນ່ເນາະພີ່ນ້ອງເນາະ. ສວນມັນປ່າກ້ວຍຖືວ່າບໍ່ເຫຼືອຫຍັງພີ່ນ້ອງເອີຍ. ແລ້ວເປັນທະເລໝອກລະຕອນນີ້ ລິນເລີຍ ຝົນນີ້ກໍບໍ່ເອື້ອນບໍ່ເຊົາເລີຍພີ່ນ້ອງ ຖືວ່າລິນເລີຍ ຖືວ່າແຮງໜັກໜາເລີຍພີ່ນ້ອງເອີຍ. ບັນຍາກາດຕອນນີ້ຖືວ່າບໍ່ເຊົາເລີຍ. ບ່າວພອຍກໍມາເລາະຂາຍເຄື່ອງ ບໍ່ໄດ້ຂາຍເລີຍພີ່ນ້ອງເອີຍ ປິດຖ້າ 24 ຊົ່ວໂມງເລີຍຕອນນີ້ກໍໄດ້. ມາເລາະເບິ່ງນ້ຳຖ້ວມນຳກັນເດີພີ່ນ້ອງເດີ ມາຕິດຕາມຊົມນ້ຳຖ້ວມ ເລາະເບິ່ງນ້ຳຖ້ວມໄປນຳກັນວ່າ ມັນຊິລົງມື້ໃດ ຊິກັບເມືອ ບ່າວພອຍກໍຊິກັບເມືອບ້ານດົງ ເຊປູນ ຖືວ່າໄປບໍ່ໄດ້ພີ່ນ້ອງຕອນນີ້ ເພາະນ້ຳຖ້ວມ ໄດ້ກັບຄືນແລ້ວນີ້ ກັບມາເມືອງນອງຄືເກົ່າແລ້ວ. ເພາະວ່າໜອງຊາຍເພິ່ນວ່ານ້ຳປະມານຖ້ວມໄດ້ 2 ມື້ແລ້ວບໍ່ລົງເນາະ. ຕອນນີ້ບ່າວພອຍກັບແລ້ວພີ່ນ້ອງເອີຍ ຈະກັບຄືນແລ້ວ. ຄືວ່າວີໂກ້ລົດໃຫຍ່ແມ່ນຫຍັງກໍໄປບໍ່ໄດ້ ໄດ້ກັບຄືນເບິດພີ່ນ້ອງເອີຍ ເພາະວ່ານ້ຳຖ້ວມໄປບໍ່ໄດ້ ໄດ້ກັບຄືນເມືອງນອງຄືເກົ່າ. ຕອນນີ້ຖ້ວມ ຖືວ່າລິນມາ 7 ມື້ແລ້ວ ຝົນນີ້ 7 ມື້ ແຕ່ວ່າຕອນນີ້ຖ້ວມໄດ້ 2 ມື້ແລ້ວພີ່ນ້ອງເອີຍ ບໍ່ລົງເລີຍນ້ຳນີ້. ເດີພີ່ນ້ອງເດີ ຖ້ວມນະ ໜອງວິໄລນີ້ນະ ສາຍນ້ຳພັດພາດຢູ່ພີ່ນ້ອງເອີຍ. ຖ້ວມທົ່ງໄຮ່ທົ່ງນາໄປແລ້ວ ໜອງວິໄລນີ້ ເປັນທະເລແລ້ວນີ້ ທະເລເມືອງລາວແລ້ວນີ້ນະ ຖ້ວມເບິດເລີຍພີ່ນ້ອງເອີຍ. ນີ້ໜອງວິໄລເດີ ບ້ານໜອງວິໄລນີ້ ຖ້ວມຝົນລິນບໍ່ເຊົາເລີຍ. ເຂົ້າຄຽງລິນເນາະພີ່ນ້ອງເນາະ ໃຜໄດ້ໄປກາຍມາແວ່ກໍມາທ່ຽວຊົມເດີ ເມືອງໜອງວິໄລເຮົານີ້ແຫຼະພີ່ນ້ອງ. ທາງເຂົ້າຄຽງລິນ ຕອນນີ້ຝົນກໍລິນບໍ່ເຊົາ. ແຕ່ກໍໄປບໍ່ໄດ້ພີ່ນ້ອງເອີຍ ຕາຍແລ້ວເປັນແບບ ຕາຍແທ້ໆ ເປັນແບບນີ້ນະ. ວ່າຊິໄປສາລະວັນກໍໄປບໍ່ໄດ້ ຖ້ວມອີກແລ້ວພີ່ນ້ອງເອີຍ. ວ່າຊິເມືອເຊປູນກໍເມືອບໍ່ໄດ້ ທາງນີ້ຖ້ວມລັດທາງນີ້. ເມືອງນອງ ໄປຕາໂອ້ຍ ຖືວ່າຖ້ວມພີ່ນ້ອງ ໄປບໍ່ໄດ້. ເຂົ້າໄປບໍ່ໄດ້ເນາະພີ່ນ້ອງເນາະ. ເດີພີ່ນ້ອງ ນ້ຳຖ້ວມເມືອງນອງເດີນີ້ເດີ ນ້ຳຖ້ວມເມືອງນອງລະ ທະເລເມືອງລາວເລີຍນະ ເປັນທະເລເມືອງລາວລະພີ່ນ້ອງເອີຍ ພຽງແອວພຸ້ນນະ. ຫົນທາງລົດກໍເປັນໜອງ ເປັນທະເລລະ ເພິ່ນຕຶກກະດຸ້ງ ຕຶກປາລະພີ່ນ້ອງເອີຍ ຖືວ່າຖ້ວມເບິດເຂດເມືອງນອງເຮົານີ້. ທາງນັ້ນກໍເປັນລັດຢູ່ ທາງຊິອອກໃສ່ບ້ານດົງໃຫຍ່ດົງນ້ອຍ ຖ້ວມລັດ ອອກເມືອເຊປູນກໍເມືອບໍ່ໄດ້ເນາະພີ່ນ້ອງເນາະ. ຄິດວ່າຊິເມືອສາລະວັນໂຄ້ງອອກນາປົງນາເປັງໄປບໍ່ໄດ້ ມາຖ້ວມຢູ່ນີ້. ຄັນຖ້ວມຈຸດນີ້ມັນກໍຕ້ອງຖ້ວມຢູ່ຫຼາຍບ່ອນແນ່ເນາະອ້າຍເນາະ. ທາງໜ້າມັນຕ້ອງມີຫຼາຍຈຸດອີກເນາະ. ທາງໜ້າກໍຊິມີອີກ ເພາະວ່າມັນຕ່ຳຫຼາຍທາງນັ້ນ ເພາະວ່ານ້ຳມັນມາແຕ່ພຸ້ນ. ເອົາ ມາຮອດນີ້ກໍຊິສ່ຳນີ້ລະພີ່ນ້ອງເອີຍ. ບາຍບາຍ. ສະບາຍດີຕາມເຄີຍເນາະພີ່ນ້ອງເນາະ. ນ້ຳຖ້ວມ ນ້ຳຖ້ວມພີ່ນ້ອງເອີຍ. ລາຍງານສົດເຂດບ້ານດົງ ມາຫາເມືອງນອງເນາະ. ຖືວ່າຕອນນີ້ໄປບໍ່ໄດ້ເດີພີ່ນ້ອງເດີ. ຖະໜົນຫົນທາງຖືວ່ານ້ຳຖ້ວມ ໄປໄດ້ກໍມີແຕ່ລົດຈັກຂຶ້ນເຮືອເນາະພີ່ນ້ອງເນາະ. ຖືວ່າລົດໃຫຍ່ຖືວ່າຜ່ານມາບໍ່ໄດ້ ອອກໄປບໍ່ໄດ້ພີ່ນ້ອງເອີຍ. ຕອນນີ້ຝົນກໍລິນເລີຍ ຕອນນີ້ນະ ບໍ່ມີເອື້ອນເລີຍ ຝົນກໍໄດ້ເປັນທິດແລ້ວພີ່ນ້ອງເອີຍ. ບ່າວພອຍກໍອອກໄປໃສບໍ່ໄດ້ແລ້ວ ຖືວ່າລິນບໍ່ເຊົາເລີຍ ຝົນຕົກກໍໄດ້. ລົດຈັກກໍຂຶ້ນເຮືອ ນອນເຮືອເນາະພີ່ນ້ອງເນາະ. ຖືວ່າໄປບ້ານດົງກໍໄປບໍ່ໄດ້ ໄປສາລະວັນກໍໄປບໍ່ໄດ້ ຖືວ່າເປັນນ້ຳຖ້ວມຕັນທາງເນາະ. ມີແຕ່ຂີ່ເຮືອລ່ອງໄຫຼແພໄປພີ່ນ້ອງ. ຕອນນີ້ເພິ່ນກໍຊິເອົາໝາກກ້ວຍມາຂຶ້ນເຮືອບາດນີ້. ໂອ້ ງາມເນາະພີ່ນ້ອງເນາະ ໝາກກ້ວຍງາມເນາະ ແຕ່ໝາກໃຫຍ່ໆ ເປັນຕາແຊບ. ເອົາມາໃສ່ເຮືອບໍ່ອ້າຍ? ຈ້ະ. ເອົາມາໃສ່ເຮືອຂ້າມໄປບໍ່? ຈ້ະ. ຄິດວ່າຊິຂີ່ຂ້າມໄປເລີຍ ບໍ່ແມ່ນ ບໍ່ໄຫວເນາະ ບໍ່ລອດເນາະ. ລົດຫວຽດເພິ່ນຕາຍຢູ່ເທິງ. ແມ່ນເນາະ ຖືວ່າລົດໃຫຍ່ກໍມາບໍ່ໄດ້ບໍ່? ບໍ່ໄດ້ ບໍ່ໄດ້ເນາະ ເຮົາຕ້ອງໃຊ້ເຮືອຂ້າມ ເນາະ. ເມົາເຫຼົ້າໄປ ຕາຍຢູ່. ເມົາເຫຼົ້າຂີ່ໄປເລີຍ. ຕາຍເລີຍລົດ ຕາຍເລີຍ ຕາຍກາງນ້ຳຫວາຕອນນີ້? ກາງນ້ຳນັ້ນເລີຍ. ໂພດໂທ້ ລົດຫວຽດເມົາເຫຼົ້າໄປເລີຍ ຕາຍກາງນ້ຳເລີຍພີ່ນ້ອງ ວ່າຊັ້ນ. ເມົາເຫຼົ້າຂີ່ໄປເລີຍ ໃຈສູ້ວ່າຊັ້ນ. ກໍສຸດທ້າຍຕາຍກາງນ້ຳພີ່ນ້ອງ. ອັນນີ້ຄືປະຊາຊົນທີ່ເອົາກ້ວຍມາຂາຍເນາະ, ລົດຫວຽດມາຊື້ກ້ວຍ ແລ້ວເມົາເຫຼົ້າຂີ່ບຸກໄປເລີຍ, ລົດຫວຽດຕາຍຢູ່ກາງນ້ຳຕອນນີ້. ເຈົ້າຂາຍບີເທົ່າໃດ ບີໃຫຍ່? ຂາຍເປັນບີ ເຂົາຂາຍບີເທົ່າໃດ? ໄປໃສ ໄປໃສນີ້? ຂີ່ເຮືອຂ້າມໄປນີ້ບໍ່? ລົດມີໃບ ລົດນະ ມີໃບ ບີເທົ່າໃດອ້າຍ ກ້ວຍນີ້? ເຈົ້າຂາຍບີເທົ່າໃດ? ອັນນີ້ບີເທົ່າໃດ? ອັນນັ້ນເຈົ້າຂອງເພິ່ນເນາະ. ເຈົ້າຂາຍບີເທົ່າໃດກ້ວຍເຮົານີ້? ຂາຍຍົກເລີຍບໍ່? ເອົາມາສົ່ງເພິ່ນເນາະ. ໂອ້ ບ້ານອີ່ຫຍັງ ບ້ານເຮົານີ້ ເຂດນ້ຳຖ້ວມ? ບ້ານດົງໃຫຍ່ ບ້ານດົງໃຫຍ່ເນາະ. ໂອ້ ຖືວ່າເຂດນີ້ຂຶ້ນກັບດົງໃຫຍ່ເນາະ, ຖືວ່ານ້ຳຖ້ວມພີ່ນ້ອງເອີຍ ບ້ານດົງໃຫຍ່ເຮົານີ້ແຫຼະ. ກໍລົດໃຫຍ່ລົດຈັກໄປບໍ່ໄດ້ ມີແຕ່ ໄດ້ແຕ່ລອຍໄປ ຂີ່ເຮືອພີ່ນ້ອງເອີຍ. ໂດຍເຂດບ້ານດົງໃຫຍ່ນີ້ແຫຼະ. ຖ້ວມຈັກມື້ແລ້ວແມ່? ນ້ຳຖ້ວມຈັກມື້? ແຕ່ມື້ວານ ມື້ວານນີ້ບໍ່? ສອງມື້ແລ້ວເນາະ ຖືວ່ານ້ຳຖ້ວມ ຫົນທາງໄປບໍ່ໄດ້ເນາະ. ຍັງໄມ່ລົງຊ່ຳໃດນ້ຳນີ້ເນາະ ລົງກໍຊິໄດ້ໜຶ່ງ ໄດ້ແມັດໜຶ່ງ ໝົດປະຈັນ. ສາວບ້ານດົງໃຫຍ່ ຊິຂ້າມໄປໃສນີ້? ຂ້າມໄປຂາຍກ້ວຍຫວາ? ຂ້າມໄປບ້ານດົງຫວາ? ໄປຕະຫຼາດ ໄປຕະຫຼາດ. ບໍ່ໜາວບໍ່ ຜູ້ນ້ອຍໆຫັ້ນ? ເອີ ຢ່າໄປອີກວ່າ ມາລອງຕອງແນງ ບໍ່ໜາວບໍ່? ເບິ່ງດູ ເຊີງວ່າເຕັມແລ້ວວ່າ ຍັງໄມ່ໄດ້ກິນສະຢາ ເຊີງຮອກເອົາ ເຊີງມື້ນີ້ກະ. ຕອນນີ້ກໍຂົນກ້ວຍຂຶ້ນເຮືອແລ້ວພີ່ນ້ອງ ຈາກລົດຈັກກໍໃສ່ເຮືອ ເພາະວ່າລົດຈັກໄປບໍ່ໄດ້ ຕອນນີ້ລົດໃຫຍ່ກໍມາບໍ່ໄດ້ເນາະ ຊື້ບໍ່ໄດ້. ກ້ວຍມັນລົດບໍ່ໄດ້ໄປຫວາ? ລົດ ເພິ່ນເອົາລົດຈັກຂ້າມມາແຕ່ເບື້ອງນັ້ນເນາະພີ່ນ້ອງ ຂ້າມມາແຕ່ສົ້ນຄໍອູ ແລ້ວກໍມາຟາກນີ້ເນາະ ຂຶ້ນຂ້າມມາເມືອງນອງ. ປະຊາຊົນຢູ່ບ້ານນີ້ກໍມາລໍລຸ້ນນຳກັນ ມາລໍລຸ້ນໃຫ້ນ້ຳແຫ້ງນຳກັນເນາະພີ່ນ້ອງເນາະ. ປະມານບ່າຍໂມງ 2 ໂມງ ຫຼື 5 ໂມງ ມາລຸ້ນນຳກັນ ລົດຊິໄປໄດ້ຫຼືບໍ່. ຕອນນີ້ກໍນ້ຳກໍເລີ່ມແຫ້ງປະມານ 25% ແລ້ວເນາະ. ເທື່ອລົງກໍປະມານ 20. ມື້ເຊົ້ານີ້ລັກມາຫຼາຍນີ້ ຫຼຽວເຫັນຢູ່ໝ່ອງຂີດດຳໆ. ຕອນນີ້ລົງໄປປະມານ 20 ປາຍ. ປະຊາຊົນຢູ່ບ້ານກໍເປັນຄົນລົດຂຶ້ນເຮືອເນາະ ລ່ອງໄປລ່ອງມາ ສົ່ງພີ້ຂ້າມພຸ້ນ ສົ່ງພຸ້ນຂ້າມພີ້ ເພາະວ່ານ້ຳມັນຫຼາຍ. ມາລໍລຸ້ນເບິ່ງວ່ານ້ຳມັນຊິແຫ້ງລົງຫຼາຍໄດ້ສ່ຳໃດ. ຕອນນີ້ລະດັບນ້ຳກໍຖືວ່າຕ່ຳລົງພໍສົມຄວນ. ໄປບໍ່ໄດ້ແລ້ວພີ່ນ້ອງເອີຍ. ບ່າວພອຍມາແຕ່ມື້ວານນີ້ຍັງໄປໃສບໍ່ໄດ້. ລໍລຸ້ນ ລໍລຸ້ນ 5 ໂມງແລງກໍແຫ້ງລະ. ລົງ 20 ປາຍເຊັນລະເດ້. ຕ້ອນຮັບປະຊາຊົນຂ້າມມາແລ້ວ ຄົນລະ 50,000 ກີບພີ່ນ້ອງ ຂ້າມແຕ່ນີ້ໄປຝັ່ງຕົວນັ້ນ ຝັ່ງແຕ່ອອກເມືອງນອງມາ ຂ້າມແຕ່ຝັ່ງນີ້ໄປຮອດທາງບ້ານດົງ ແມ່ນຜູ້ລະ 50,000 ກີບຕໍ່ຄົນເນາະພີ່ນ້ອງ ຄ່າລົດຕ່າງຫາກ. ປະຊາຊົນບ້ານເພິ່ນກໍຍິນດີຕ້ອນຮັບ ມີເຮືອຮັບສົ່ງ ສົ່ງພີ້ຂ້າມພຸ້ນ ສົ່ງພຸ້ນຂ້າມພີ້ເນາະພີ່ນ້ອງເນາະ. ຄົນລະ 50 ພັນເນາະ ຄັນລະແສນ ຄັນລະແສນພີ່ນ້ອງ. 50 ພັນ. ບັກບໍ່ມີແຕ່ເຮືອຈັກ. ໄດ້ກູປີຊະ ກູປີຊະ ມີເດີເນາະ. ຂີ່ຂຶ້ນພີ້ ດຳມືດຳເລີເນາະ. ຂີ່ຂຶ້ນພີ້ ໄປຝັ່ງນັ້ນລະພີ່ນ້ອງ ຈະມີລົດຈັກຮັບສົ່ງຕໍ່ໄປເມືອງ. ເດືອນ 9 ເດືອນ 10 ຍັງອີກ. ໄປບ້ານດົງເນາະ. ປົກກະຕິມັນເດືອນນີ້ນ້ຳ ເພິ່ນຈາກຝັ່ງນີ້ໄປຝັ່ງນັ້ນລະ ມີລົດຈັກຮັບສົ່ງຕໍ່ໄປຕະຫຼາດບ້ານດົງ. ຂຶ້ນຈາກນີ້ໄປບ້ານດົງລະ ລົດຈັກຄັນລະແສນ ແຕ່ວ່າຄົນລະ 50 ພັນ ເປັນ ໄປອີກ ບໍ່ ມັນຂີ່ລົງພີ້ບໍ່ ລົດຫົນເຄື່ອງພຸ້ນມາ. ສະພາບກໍແບບນີ້ພີ່ນ້ອງ ນ້ຳທີ່ວ່າມື້ເຊົ້ານີ້ຖ້ວມ ເຮົາໃສ່ຄາໂຕນີ້ເລີຍເດ້ ມື້ວານນີ້ ແຕ່ຕອນນີ້ກໍໄດ້ແຫ້ງເນາະ ໄດ້ແຫ້ງລົງຫຼາຍເຕີບ ກໍອີກບໍ່ເກີນປະມານ 5 ຊົ່ວໂມງເນາະພີ່ນ້ອງເນາະ ລົດກໍຕິດເປັນແຖວພີ່ນ້ອງເອີຍ ກໍຄືຊິໄປໄດ້ເນາະ ເພາະວ່າຕອນນີ້ມັນກໍແຫ້ງລົງຫຼາຍເຕີບແລ້ວ ຝົນກໍເລີ່ມເຊົາຕົກແລ້ວເນາະ. ບັນຍາກາດສົດຕອນນີ້ນະ ບ່າວພອຍກໍລາຍງານແບບສົດໆເລີຍເນາະພີ່ນ້ອງເນາະ ແຕ່ວ່ານ້ຳກໍບໍ່ຫຼາຍ ພຽງໜ້າແຂ້ງ ພຽງຫົວເຂົ່າເນາະ ເປັນບາງຈຸດລະຕອນນີ້ ແຕ່ວ່າລົດໃຫຍ່ບໍ່ສາມາດອອກໄດ້ເທື່ອ. ບ່າວພອຍກໍຄາດວ່າປະມານ 5 ໂມງແລງເນາະ ອາດຈະເດີນທາງອອກໄປບ້ານດົງໄດ້ເນາະ ດົງສະຫວັນເຮົາໄດ້ພີ່ນ້ອງເນາະ. ທ້ອງຟ້າກໍເລີ່ມຄຶ້ມໆເນາະພີ່ນ້ອງເນາະ ມາຕິດຕາມຊົມໄປນຳກັນເນາະພີ່ນ້ອງເນາະ ວ່າລົດໃຫຍ່ໃນມື້ນີ້ເນາະ ຮອດ 5 ໂມງແລງ ຊິສາມາດອອກໄປໄດ້ບໍ່ລົດໃຫຍ່ເນາະ ເພາະວ່າລໍລຽນຕິດກັນເປັນແຖວ. ຂອງແທ້ ຂອງແທ້ ລົດຈັກສາມາດບຸກໄປໄດ້ແລ້ວພີ່ນ້ອງເອີຍ ເລີ່ມແລ້ວເນາະພີ່ນ້ອງເນາະ ລົດຈັກເລີ່ມ ລົດໃຫຍ່ກໍເລີ່ມລອງທາງເລີຍ ເລີ່ມຊິໄປໄດ້ແລ້ວພີ່ນ້ອງເອີຍ ເພາະວ່ານ້ຳກໍພຽງໜ້າແຂ້ງເນາະ. ບຸກເລີຍ ບຸກເລີຍພີ່ນ້ອງເອີຍ ລຸຍຢ່າງດຽວ ບັນຍາກາດສົດເນາະ ບໍລິເວນທີ່ວ່າຢູ່ໃກ້ທາງເນາະ ນັ້ນປະຊາຊົນກໍຖືວ່າຖ້ວມເບິດເນາະພີ່ນ້ອງເນາະ ຕອນນີ້ກໍເລີ່ມແຫ້ງ ປະຊາຊົນກໍເລີ່ມອະນາໄມເຮືອນຊານບ້ານຊ່ອງແລ້ວ ເພາະວ່າມັນ ຕອນນີ້ນ້ຳກໍເລີ່ມແຫ້ງ ເລີ່ມບົກແລ້ວເນາະພີ່ນ້ອງເນາະ ອີກບໍ່ເກີນ 4-5 ຊົ່ວໂມງກໍຊິໄປໄດ້ແລ້ວພີ່ນ້ອງ. ອັນນີ້ເປັນນ້ຳຖ້ວມ ຫາແຕ່ແຫ້ງລົງນະພີ່ນ້ອງ ຖ້ວມປະມານຍື່ນມືບໍ່ເຖິງເລີຍພີ່ນ້ອງ ຕົວນີ້ກໍໄດ້ ຕອນນີ້ກໍເລີ່ມແຫ້ງລົງແລ້ວ. ນີ້ບ່າວພອຍຍ່າງມາກໍໄດ້ໄກເຕີບເນາະ ນ້ຳກໍພຽງຫົວເຂົ່າແຫຼະ ແຕ່ລົດບໍ່ສາມາດ ລົດໃຫຍ່ບໍ່ສາມາດຈະເດີນທາງໄປໄດ້ ເພາະວ່າຢູ່ທາງໜ້ານີ້ມັນ ຢູ່ທາງໜ້ານີ້ມັນຈະຍັງເລິກຫຼາຍພີ່ນ້ອງເອີຍ ຢູ່ທາງໜ້າຍັງເລິກຫຼາຍ ປະມານພຽງແອວ. ຍັງເລິກບໍ່ອ້າຍ ຍັງເລິກຢູ່ບໍ່? ຍັງເລິກຢູ່ເນາະ ໄດ້ 2-3 ແມັດ 2-3 ແມັດ. ຍັງຫຼາຍຢູ່ພີ່ນ້ອງ ຕອນນີ້ນ້ຳຖືວ່າພຽງຫົວເຂົ່າ ຕະຂ້ານີ້ໄປພຽງແອວ ຍັງປະມານ 3 ແມັດ ເບິ່ງແຕ່ເສົາໄຟຟ້າເກືອບຫຼຸບພີ່ນ້ອງ. ເດັກໆອາບນ້ຳ ໜາວບໍ່? ລອຍ ລອຍ ລອຍ. ອັນນີ້ຫົນທາງເດີພີ່ນ້ອງເດີ ບໍ່ແມ່ນຮ່ອງລະ ບໍ່ແມ່ນຄອງເດີ ເປັນຫົນທາງ ເປັນຖະໜົນຫົນທາງທີ່ວ່າທາງເຂົ້າເມືອງນອງເຮົາແຫຼະ ແຕ່ວ່ານ້ຳປັດຈຸບັນນີ້ເນາະ ນ້ຳຖ້ວມ ເຂົ້າບໍ່ໄດ້ ໄປບໍ່ໄດ້ແລ້ວ. ບ່າວພອຍກໍຕິດຕາມນ້ຳຖ້ວມຢູ່ນີ້ ກໍແຕ່ 7 ໂມງເຊົ້າມື້ນີ້ເນາະ ມາຮອດຕອນນີ້ເວລາ 12 ໂມງປາຍແລ້ວພີ່ນ້ອງ ຍັງບໍ່ແຫ້ງເທື່ອພີ່ນ້ອງເອີຍ ຍັງຕິດຕາມໄປນຳກັນເດີພີ່ນ້ອງເດີ ເພາະວ່າບ່າວພອຍກໍຊິເມືອພຸ້ນແຫຼະ ເຊປູນພຸ້ນເນາະ ເມືອເຊປູນພຸ້ນແຫຼະ ແຕ່ວ່າຕອນນີ້ກໍຍັງ ຈຸດບ່າວພອຍຢືນຢູ່ນີ້ກໍພຽງຫົວເຂົ່າເນາະ ນ້ຳກໍພໍດີພຽງຫົວເຂົ່າ. ອັນນີ້ກໍເປັນບ້ານເຮືອນປະຊາຊົນ ແຕ່ວ່ານ້ຳກໍຖ້ວມ ຫາແຕ່ລົງພີ່ນ້ອງເອີຍ ຖ້ວມກາຍປ່ອງຢ້ຽມຂຶ້ນພຸ້ນເດ້ພີ່ນ້ອງເອີຍ. ແຖວນີ້ບໍລິເວນທີ່ວ່າຖ້ວມເບິດ ວ່າບໍລິເວນທີ່ວ່າຖ້ວມເບິດ ບໍ່ເຫຼືອຫຍັງເລີຍພີ່ນ້ອງເອີຍ. ອັນນີ້ຫາແຕ່ແຫ້ງໃນຊົ່ວໂມງໜຶ່ງ 2 ຊົ່ວໂມງນີ້. ຈຸດນີ້ບ່າວພອຍຢືນຢູ່ນ້ຳກໍພຽງຫົວເຂົ່າເນາະ ພີ່ນ້ອງເນາະ. ປະຊາຊົນກໍໄດ້ຂີ່ເຮືອ ເອົາລົດຈັກ ແລ້ວຂີ່ເຮືອພາຍຂ້າມໄປປະມານ ໄປຮອດບ້ານດົງປະມານຢູ່ 1 ຫຼັກກິໂລເນາະ ໂຕນ້ຳຖ້ວມພີ່ນ້ອງເອີຍ. ອັນນີ້ກໍຄືເຮືອຂົນສົ່ງຂອງປະຊາຊົນ. ປະມານ 5 ໂມງແລງຊິແຫ້ງບໍ່ພີ່ນ້ອງ ມາລໍລຸ້ນນຳກັນເດີພີ່ນ້ອງ. ຊິໄປໃສ? ຊິໄປໃສ? ບໍ່ ໄປພຸ້ນນະ ຂ້າມໄປພຸ້ນນະ ໄປບ້ານດົງ. ບ້ານນີ້ບ້ານຫຍັງ? ບ້ານຫຍັງເກາະ? ບ້ານສະທຶມ. ໂອ້ ນ້ອງບໍ່ຢ້ານປຽກກັບຝົນຕົກ? ສາວບ້ານສະທຶມ ເຈົ້າຜູ້ງາມເນາະ ມາຕາກຝົນນຳກັນ ມາລໍລຸ້ນນ້ຳພີ່ນ້ອງເອີຍ. ເພິ່ນມາລໍລຸ້ນນ້ຳ. ນ້ອງຫຍັງນີ້? ນ້ອງຊື່ຫຍັງນີ້? ຄືວ່າເຄີຍເຫັນຢູ່ນຳຄລິບຢູ່. ນ້ອງຊື່ຫຍັງເກາະ? ນ້ອງລື. ນ້ອງສາວເງິນ. ໄປເຮັດວຽກຢູ່ໃສ? ບໍ່ໄດ້ເຮັດວຽກບໍ? ນ້ອງບໍ່ໄດ້ເຮັດວຽກຫວາ? ນ້ອງບໍ່ໄດ້ເຮັດວຽກຫວາ? ເປັນຫຍັງ ຊິກັບແລ້ວ ກັບແລ້ວ. ຝົນຕົກແລ້ວເນາະ ນ້ອງສາວເພິ່ນກັບແລ້ວ. ຝົນຕົກພີ່ນ້ອງເອີຍ ຕອນນີ້ຝົນກໍລິນລົງມາພີ່ນ້ອງ. ໄປໃສ? ມາເບິ່ງ ມາໃຫ້ຝົນຮຳນຳກັນເນາະ. ລົງແລ້ວພີ່ນ້ອງເອີຍ ພຽງຫົວເຂົ່າແລ້ວຕອນນີ້ ໃກ້ຊິໄປໄດ້ແລ້ວ. ອ້າຍເພິ່ນຍ່າງລົງໄປ ນ້ຳກໍພຽງຫົວເຂົ່າແລ້ວ. ໄປບ້ານດົງຫວາ? ຊິໄປບ້ານດົງຫວາ? ບໍ່ໄດ້ໄປບ້ານດົງຫວາ? ຫຼານຊິມາ ລາວຊິມາສົ່ງອີ່ຫຼໍ່ໃຫ້. ໄປກັບເຂົາເອົາເທົ່າໃດ? ຝົນຕົກພີ່ນ້ອງເອີຍ ຝົນຕົກແລ້ວຕອນນີ້. ຝົນລິນມາອີກແລ້ວພີ່ນ້ອງເອີຍ ໄປໃສບໍ່ໄດ້. ຄົນລະ 50 ພັນເນາະ ລົດຈັກຄັນລະແສນ. ແລ້ວຕອນນີ້ນ້ຳກໍເລີ່ມແຫ້ງລົງແລ້ວ ແຕ່ຝົນກໍລິນລົງມາອີກພີ່ນ້ອງເອີຍ. 10 ຄົນທັງວັນເລີຍ ພໍດີລົດຈັກແຫຼະ ລົດຈັກກໍແມ່ນ 3 ແສນ 3 ແສນ 3 ແສນ ແມ່ນ 10 ຄົນແລ້ວແມ່ນ 4 ແສນນີ້ ໄດ້ແລ້ວ 4 ແສນ 4 ແສນ 5 ຄົນນະ 4 ແສນ 5 ຄົນນະ 10 ຄົນແລ້ວແມ່ນ 4 ແສນ 5 ແລ້ວມັນລວມໝົດແລ້ວແມ່ນ 7 ແສນ 5 7 ແສນ 5 7 ແສນ 5 ເອີ ເຮັດໃບດຳເລີຍ ເບິ່ງເພິ່ນຕໍ່ລອງລາຄາເຮືອຂ້າມເນາະ ພີ່ນ້ອງເນາະ. ເງີຍນ້ຳຈົກສາຍໝົດຕຳ ເບິ່ງເພິ່ນຕໍ່ລອງລາຄາ ຂຶ້ນເຮືອລົດຈັກຂ້າມ ລົດຈັກກັບຄົນເນາະ. 7 ແສນໄດ້ແລ້ວ ຖ້າໄດ້ເງິນນີ້ມາ ມາຄົນ ຈັກລະແສນໜຶ່ງ ຄົນລະ 50 ສອງຄົນກໍ ເຮີ້ຍ ແສນຫ້າໝົດນີ້ເດ້ ສາມຄົນ ຖາມໂຊເຟີເຮືອເດີ ຖາມໂຊເຟີເຮືອ ກັບລົດນີ້ ແສນຫ້າ ມາ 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 ເຮີ້ຍ. ຕອນນີ້ກໍລຳລຽງລົດຈັກຂຶ້ນເຮືອແລ້ວເນາະ. ຝົນລິນມາອີກແລ້ວ ຊິແຫ້ງຢູ່ບໍ່ມື້ນີ້ເນາະພີ່ນ້ອງ. ມາລຸ້ນນຳກັນວ່ານ້ຳຊິແຫ້ງບໍ່ແຫ້ງ ແຫ້ງບໍ່ແຫ້ງກໍຢ່ານະ ຂໍແຕ່ຂ້າມໄດ້ນະ. ສອງມື້ສາມມື້ໄດ້ ບ່າວພອຍຖ້າຈະໄປ ອອກຈາກເມືອງນອງຖືວ່າໄປບໍ່ໄດ້ແລ້ວພີ່ນ້ອງເອີຍ. ນັ່ງຍໍໆນະ. ເມື່ອກີ້ລຳລຽງໄປ ບັດນີ້ລຳລຽງກັບ ຖືວ່າມີແຕ່ກັບ ເອົາໄປພຸ້ນ ແລ້ວກໍຝັ່ງນັ້ນຂ້າມມາພີ້ພີ່ນ້ອງ ກັບໄປກັບມາ. ໄປຖ້ຽວໜຶ່ງກໍຊິແກ່ໄດ້ປະມານສອງຄັນລົດເນາະ ລົດຈັກກໍໄດ້ ຄົນແທ້ກໍປະມານສາມສີ່ຄົນນີ້ແຫຼະ. ເນາະ ສະບາຍດີພີ່ນ້ອງອີກເທື່ອໜຶ່ງເນາະ. ຕອນນີ້ບ່າວພອຍກໍຈະຢືນຢູ່ກາງນ້ຳເນາະ ຖືວ່ານ້ຳຖ້ວມ ທາງເຂົ້າເມືອງນອງ. ນ້ຳປັດຈຸບັນນີ້ກໍເລີ່ມແຫ້ງເນາະ ພີ່ນ້ອງເນາະ ນ້ຳກໍເລີ່ມແຫ້ງເນາະ. ມື້ເຊົ້ານີ້ 2 ແມັດ ຖືວ່າລົງມານີ້ມັນມຸດຫົວຍື່ນມືພີ່ນ້ອງ ເດມືສຸດມືບໍ່ເຖິງເນາະ ເພາະວ່ານ້ຳຈະເລິກເນາະ. ຕອນນີ້ກໍເລີ່ມແຫ້ງລົງແລ້ວພີ່ນ້ອງ. ເອົາ ສຳລັບຄລິບນີ້ມາຮອດນີ້ ບ່າວພອຍຂໍວ່າປິດຄລິບເນາະພີ່ນ້ອງເນາະ. ບາຍບາຍ ໂອກາດໜ້າເຈີກັນໃໝ່.